ມາຢືມເງິນເຂົາແສນໜຶ່ງ. ຢືມເງິນເຂົາແສນໜຶ່ງ. ໂດຍ. ເອົ້າ ຢືມໄປໃສຕູ້? ໄປນັ້ນ ໄປບັດເຊີນເຂົາ. ໄປບັດເຊີນ. ໂດຍ ໃຫ້ລູກໄປສົ່ງໃຫ້ເຂົາ. ງານແຕ່ງບໍ່? ຢູ່ບ້ານໃດນະ? ຢູ່ບ້ານສະກີ ພໍ່ບໍ່ໄດ້ໄປ ເວັນນີ້ກໍໃຫ້ລູກຊາຍໄປສົ່ງໃຫ້ເຂົາ. ໃຫ້ລູກຊາຍໄປສົ່ງ. ໂດຍ ໂດຍ. ໂອ້ ມາຢືມເງິນ. ໂດຍ ນ້ອງນັ້ນແຫຼະ. ໂດຍ ນ້ອງສາວບໍ່ນີ້? ນ້ອງສາວແຫຼະ. ນ້ອງສາວ ນ້ອງສາວພໍ່ຕູ້ບໍ່? ໂດຍ. ໂອ້ ຫາກໍຮູ້ເດ້ນີ້ ເຮົາກໍໄດ້ ພໍ່ຕູ້ນີ້ແຫຼະ. ບໍ່? ຈັກພໍຈັ່ງວ່າຄ້າຍໆກັນເນາະ. ໂດຍ ໂດຍ. ໂອ້ຍ ຢູ່ນຳພໍ່ຕູ້ນີ້ແຫຼະ. ບໍ່ ພໍຊິຮຸ່ງລະ ພີ່ນ້ອງເອີຍ ຢູ່ແຈ້ງ. ໄປບໍ່ໄດ້ແຈ້ງຊ່ຳໃດ. ບັດທາງນີ້ບໍ່ເຫັນຮຸ່ງເດ້ ທາງ ຈະໄດ້ອີກຫຼອດໜຶ່ງເນາະ ພໍໄດ້ມາໃສ່ຊ່ອງຕິດໃສ່ເສົາໂຕນີ້ ຊ່ອງເຂົ້າໄປໃນພຸ້ນ ກໍແຕ່ຊິ ເອົາ ກ່ອນອື່ນພີ່ນ້ອງ ຢ່າງນີ້ປານນີ້ ເອົາ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສະບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນອີກຮອບໜຶ່ງເນາະ ພໍດີທາງບ່າວຕູນຈະເຂົ້າມາຫາທາງນ້ອງລັອກແຄ ພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນ FC ເພິ່ນກໍໃຫ້ທາງບ່າວຕູນເຂົ້າມາຖ່າຍທຳທາງນ້ອງເພິ່ນບ່ອຍໆແດ່ເດີ ວ່າຊັ້ນເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍ ກະມີເວລາມີໂອກາດກະແວະວຽນຢ້ຽມຢາມຖາມຂ່າວທາງນ້ອງເພິ່ນເນາະ. ກະຫຼາຍຜູ້ຫຼາຍຄົນ FC ກໍວ່າ ໂອ້ ກິລິຍາມາລະຍາດນິໄສດີ ວ່າຊັ້ນເນາະ. ກະແມ່ນພີ່ນ້ອງເອີຍ ຕາມທີ່ສຳຜັດທາງນ້ອງໆເພິ່ນເນາະ ທັງເບິດສາມສີ່ສາວ ຫ້າສາວນີ້ ກໍຖືວ່າໂອເຄເດ້ພີ່ນ້ອງເອີຍ ທັງນ້ອງໃຈດີ ນ້ອງລ້ຽງ ນ້ອງແຕງຈິງ ນ້ອງກອງມີ ນ້ອງລາເນາະ. ກະຖືວ່າແບບມາລະຍາດ ກິລິຍາທ່າທາງໂອເຄພີ່ນ້ອງເອີຍເນາະ. ເອົາ ກະພີ່ນ້ອງເພິ່ນດ້ວຍຄວາມຊື່ນຊອບ ຫຼືວ່າຊື່ນຊົມໃນການທີ່ຄວາມຄິດຂອງນ້ອງລາເນາະ ຫຼືວ່າທາງນ້ອງລັອກແຄນີ້ ຄິດແບບເປັນຜູ້ໃຫຍ່ ເປັນລູກຮູ້ບຸນຄຸນພໍ່ແມ່ຈັ່ງຊີ້ນະພີ່ນ້ອງເນາະ. FC ເພິ່ນກໍຊົມເຂົ້າມາຫຼາຍພີ່ນ້ອງເອີຍເນາະ. ໄປ ພໍດີທາງບ່າວຕູນຊິເຂົ້າໄປຢ້ຽມຢາມຊ່ວງແລງໆ ແຕ່ບໍ່ຮູ້ວ່ານ້ອງເພິ່ນຢູ່ບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ຄືໃສ່ໝໍ້ຢູ່ເນາະ ຄືຈັ່ງວ່າມິດອິມຊິມຢູ່ ຕັ້ງແຕ່ຕູ້ລາວນີ້ບໍ່ຈັກລັອກອັນນີ້ ຈັ່ງໃດເດ້ບາດນີ້. ໃສບາດນີ້ ຄືໄດ້ຍິນແຕ່ສຽງອວບໆຢູ່. ລາໄປເອົາອັນນັ້ນ ໂທລະສັບຢູ່ບ້ານໜອງແດງ. ຮະ? ລາໄປເອົາໂທລະສັບບ້ານໜອງແດງ. ບ້ານໜອງແດງ. ໂດຍ. ໄປແຕ່ດົນແລ້ວບໍ່ຕູ້? ໄປແຕ່ດົນແລ້ວບໍ່ວະ? ແຕ່ດົນແລ້ວ. ແຕ່ດົນແລ້ວຕິ? ໂດຍ. ອໍ ເພິ່ນຊິມາຈັກໂມງບາດນີ້? ບໍ່ຮູ້ ເນາະ. ຈັກໜ້ອຍມັນມາ. ກໍເຕັມໂທລະສັບ ເຕັມໂທລະສັບຊິມາ. ສາກໂທລະສັບໃຫ້ເຕັມພຸ້ນບໍ່? ຈັ່ງຊິມາຫັ້ນໃດ. ປາດໂທ້ ຄ່ຳພຸ້ນລີມື້ນີ້ ມືດພຸ້ນແລ້ວເຮົາວ່າເນາະ. ໂທວຽກນັ້ນແຫຼະ. ເອີຍ ເປີດເນັດ. ກຳລັງຫຼິ້ນຢູ່ ຢ່າເພິ່ນແຫຼະ ໃຫ້ເພິ່ນຫຼິ້ນໂລດແຫຼະ ບໍ່ຍາກດອກເນາະ. ສຳຜັດກະຍະເລີຍນະ. ຮະ? ສຳຜັດອາຍະນະ. ສຳຜັດອາຍະ ໂທລະສັບລາວບໍ່? ຄືຢາກໄດ້ຫຼາຍແທ້ເຈົ້າ ບໍ່? ຢາກໄດ້ຫຼາຍແທ້ ຄືບໍ່ແບ່ງແມ່ກິນນຳແດ່? ອ້າຍບໍ່ຜູ້ນີ້? ອ້າຍ. ຄືບໍ່ແບ່ງອ້າຍກິນນຳແດ່ລະ? ອ້າຍບໍ່ໄດ້ກິນແລ້ວບາດນີ້. ຄືວ່າໄດ້ໂທລະສັບແລ້ວເນາະ. ເພິ່ນໄດ້ໂທລະສັບຫຼິ້ນແຫຼະ ບໍ່ໄດ້ສົນວຸ່ນວາຍນຳໃຜນະ. ເບິ່ງໂທລະສັບ ເບິ່ງແຕ່ໂທລະສັບ. ຢ່າໃຫ້ຕິດຫຼາຍເດີ ຢ່າໃຫ້ເບິ່ງຫຼາຍເດີເດັກນ້ອຍນະ. ຄຳຕິດແລ້ວນັ້ນຍະ ຕິດກັບໂທລະສັບນະ ພໍແຮງແລ້ວ. ໂທລະສັບຈະໃຫ້ ເນາະ. ຂ້ອຍແມ່ຈະເອົາໂທລະສັບຈະນະ ລູກຈະໃຫ້. ລູກຈະໃຫ້ ແນວນັ້ນແຫຼະ. ລອງເບິ່ງດູຫາ ເອົາໂທລະສັບໄວ້ເບິ່ງດູຫາ ລອງເບິ່ງດູ ຈົນແບັດມັນຕັດ. ຍັງນ້ອຍຊ່ຳນີ້ ຫຼິ້ນແຕ່ໂທລະສັບນີ້ ບັດຕິດເດ້ ເອົາອອກຍາກ ບໍ່ແມ່ນຫຍັງດອກ. ເຕີມບັດກໍ ໄປແຕ່ເຮົາບໍ່ໄກ ມືຕະຫຼອດເລີຍ ເຕີມບັດ ເຕີມຄູ່ມື້ ຄູ່ມື້ເລີຍ. ປາດໂທ້ ຈັກເປັນຫຍັງໂທລະສັບ ຈັກມັນເປັນຫຍັງ ເຈົ້າກໍ ເຕີມຕະຫຼອດເລີຍໂທລະສັບລູກ. ມັນບໍ່ເປັນຫຍັງແລ້ວ ຂອງແນວຫຼິ້ນຢູ່ຕະຫຼອດມັນກໍເບິດແຫຼະ. ຫຼິ້ນເບິດມື້ເນາະ. ຫຼິ້ນເບິດມື້ ທຸກເທື່ອເຕີມ 10 ພັນນີ້ໄດ້ຈັກມື້ຊະ? ໄດ້ສອງມື້ ໄດ້ສອງມື້. ມາປັດຈຸບັນນີ້ເດ້ຊະ ເຕີມ 10 ພັນໄດ້ຈັກມື້ບາດນີ້? ສອງມື້ ໄດ້ສອງມື້. ໄຄຢູ່ ໄດ້ຢູ່ຊິນສອງມື້ ຍັງດີຍັງໄດ້ສອງມື້. ໂດຍ ໄຄກວ່າໄດ້ມື້ລະ 10 ພັນຢູ່ ກະໃສ່ມື້ລະ 10 ພັນນີ້ພໍແຮງນີ້ເນາະ. 10 ມື້ແສນໜຶ່ງ. ໃຊ້ຕະຫຼອດເລີຍ. ໄຄຢູ່ດອກ ພໍ່ຫາເງິນເກັ່ງຢູ່ເດ້. ລູກນ້ອງຫາໂຕ ລູກໄປຫາເງິນ. ເອົ້າ ເນາະ ໄປຫາເງິນ ຫາເງິນເກັ່ງເດ້. ໄປຖາງໄຮ່ ຖາງໄຮ່ ໄປໄດ້ມື້ລະເທົ່າໃດ? ຢາໄດ້ ຢາແຕ່ເວົ້າ ຮະ ເພິ່ນໃຫ້ມື້ເທົ່າໃດ? ມື້ຈັກພັນ? ໄກ່ຄົນເດີ ໄກ່ຄົນເດີ ບໍ່ເຂົ້າໃຈຊ່ຳໃດວ່າຊັ້ນ ບໍ່ເຂົ້າໃຈພາສາລາວ. ໄດ້ ເອີຍ ເນາະ ບໍ່ຮູ້ ບໍ່ ບໍ່ຈັກຊ້ຳ ຮູ້ແຕ່ໜ້ອຍດຽວ. ບໍ່ ອັນໄປຖາງໄຮ່ນີ້ ຮັບຈ້າງບໍ່? ບໍ່ ຜົວຈະຖາງຜູ້ດຽວ ຜົວນະໄປເຮັດຜູ້ດຽວ. ທາງເຈົ້າເດ້ຊະ? ລ້ຽງລູກ ເອົາລູກ ລ້ຽງລູກ ຜົວນະໄປຖາງໄຮ່. ອາຍະຫົວເລີຍ ນ້ອງສຸພັດອາຍະນະ ຮະ ລອງສຳພາດອາຍະ. ໂອ້ຍ ອາຍະກໍແຮງຕອບເຮົາບໍ່ໄດ້ຊ້ຳ. ອາຍະກໍຕອບ ຄືກໍຊິໄດ້ ມັນກໍຊິໄດ້ຫົວຂວັນກັນແລ້ວເນາະ. ຍັນເວົ້າບໍ່ຖືກທາງ. ອ້າຍ ແລ້ວກັນບາດນີ້ ມັນເອົາເນາະ ໂທລະສັບລູກມັນບໍ່ໃຫ້ ລູກເຈົ້າມັນໃຫ້. ຮະ ມັນເວົ້າຫັ້ນ ເອົາໂທລະສັບລູກເຈົ້າໃຫ້ ມັນເວົ້າ ບໍ່ ກະແຕ່ຈະໄປກ່ອນຢູ່ຍົກລູກເຈົ້າ. ຈະລອງເບິ່ງດູ ລອງເບິ່ງດູ. ເບິ່ງເລີຍ ກິນບໍ່ໝາກສາລີນັ້ນ? ກິນບໍ່? ແລ້ວກໍໄດ້ເບິ່ງໂທລະສັບນີ້ເນາະ. ຢາກກິນ ຢາກຢູ່ ຫາກແຕ່ບໍ່ບົນ. ລອງເອົາໂທລະສັບເບິ່ງໂລດບາດນີ້. ບໍ່ຍອມກິນ. ພຸ້ນແຫຼະ ບາດເບິດພຸ້ນແຫຼະເພິ່ນຊິຫາເນາະ. ເບິດ ເບິດພຸ້ນແລ້ວເພິ່ນຊິຫາກິນ. ຍິງບໍ່ໄດ້ ຍິງ ແລ້ວ ຄັກແນ່ອີ່ຫຼີເນາະ. ຢ່າໃຫ້ຕິດໄດ້ເດີເດັກນ້ອຍເດີ. ຕິດແລ້ວມັນຍາກເດ້ ຕິດໂທລະສັບມັນ. ຫຼິ້ນເກມ ມັນກໍຊິຫຼິ້ນໄປທົ່ວຫັ້ນແຫຼະເດັກນ້ອຍ. ແຕ່ແຮງເຂົ້າກໍບໍ່ກິນເລີຍ. ອີເຈິງແລຮູ້ແມ່. ນັ້ນ ໃຜມານັ້ນ? ໃສນະ? ເຮີ້ຍ ຕູ້ ໂດຍ ເປັນໃດ? ກິນເຂົ້າແລ້ວບໍ່? ຮຽບຮ້ອຍແລ້ວ ເຮົາກິນນຳມັນນ້ອງກອງມີມື້ກີ້ນີ້. ຂອບໃຈຫຼາຍໆ ຂອບໃຈເດີ. ໂດຍ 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 ເອົາ ເປັນຫຍັງດອກ. ໂດຍ ມາເອົາຫຍັງຫັ້ນນະ? ໂອ້ຍ ມາເອົາ ມາຢືມເງິນເຂົາແສນໜຶ່ງ. ຢືມເງິນເຂົາແສນໜຶ່ງ? ໂດຍ. ເອົ້າ ຢືມໄປໃສຕູ້? ໄປນັ້ນ ໄປບັດເຊີນເຂົາ. ໄປບັດເຊີນ? ໂດຍ ໃຫ້ລູກໄປສົ່ງໃຫ້ເຂົາ. ງານແຕ່ງບໍ່? ຢູ່ບ້ານໃດນະ? ຢູ່ບ້ານສະກີ. ພໍ່ບໍ່ໄດ້ໄປເວັນນີ້ ກໍໃຫ້ລູກຊາຍໄປສົ່ງໃຫ້ເຂົາ. ໃຫ້ລູກຊາຍໄປສົ່ງ. ໂດຍ ໂດຍ. ໂອ້ ມາຢືມເງິນ. ໂດຍ ນ້ອງນັ້ນແຫຼະ. ໂດຍ ນ້ອງສາວບໍ່ນີ້? ນ້ອງສາວແຫຼະ. ນ້ອງສາວ ນ້ອງສາວພໍ່ຕູ້ບໍ່? ໂດຍ. ໂອ້ ຫາກໍຮູ້ເດ້ນີ້ ເຮົາກໍໄດ້ ພໍ່ຕູ້ນີ້ແຫຼະ. ບໍ່? ຈັ່ງພໍຈັ່ງວ່າຄ້າຍໆກັນເນາະ. ໂດຍ ໂດຍ. ໂອ້ຍ ຢູ່ນຳພໍ່ຕູ້ນີ້ແຫຼະ. ບໍ່ ລາວບໍ່ມີຜົວນະ. ແລ້ວກໍສອງແມ່ລູກ. ຈັ່ງ ເອົາເນາະ ກະຫາກະຈັກເດ້ ອັນນີ້ເຮົາກໍໄດ້. ໂດຍ ຂອບໃຈຫຼາຍ. ຂອບໃຈຄືກັນຕູ້ ຂອບໃຈຄືກັນເນາະ. ລູກຊາຍມາແລ້ວບໍ່? ເອີ ແມ່ນລະ. ໂອເຄ ໂອເຄ ຊັ້ນ ໄປໃຫ້ເອົາເງິນໄປເພິ່ນ ຊັ້ນ ຢ້ານວ່າເພິ່ນຖ້າເດີ. ໄປກໍເດີລູກ ເອີຍ. ໂດຍ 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 ຄ່ອຍໄປຄ່ອຍມາເດີ. ຄ່ອຍຂ້າມ ເບິ່ງລົດເບິ່ງລາງແຫຼະ ຢ້ານເດ້ພີ່ນ້ອງເອີຍ ຜູ້ເຖົ້າເດັກນ້ອຍນີ້ ຂ້າມທາງເລີຍ ໂອ້ຍ ອັນຕະລາຍແທ້ໆເນາະ. ທາງນ້ອງຫຼອກແຄບໍ່ຢູ່ວ່າຊັ້ນ ພີ່ນ້ອງເອີຍ. ໂອ້ຍ ເຮັດໃດບາດນີ້. ນະ ມີແຕ່ບ່າວຕູນຊິເອົາກັບເຂົ້າແລ້ວໃຫ້ອາຍະເພິ່ນ ແມ່ເພິ່ນ. ຕູ້ ເອົາ ກິນແລ້ວບໍ່ເຂົ້າ? ຍັງ. ເອົາ ພາກັນສູ່ກັນກິນເດີ. ໂດຍ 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 ຂອບໃຈ ແບ່ງກັນກິນເດີ. ໃຫ້ຢູ່ດີມີແຮງເດີລູກ. ສາທຸ ສາທຸ. ໄທຍັງມີແຫຼະ. ໂດຍ. ໃຫ້ລ່ຳໃຫ້ລວຍ. ອັນວ່າ ຄືວ່າອັນມື້ອື່ນຊິໄປອັນນັ້ນຊັ້ນບໍ່? ໄປອັນເອົາລົດໄປປັບດິນບໍ່? ໄດ້ໄປບໍ່? ໄປປັບດິນ. ນາເຈົ້ານະ ທີ່ເຈົ້ານັ້ນໄດ໋ ທີ່ວ່າຕຽມຈະປູກເຂົ້າຫັ້ນເດ້. ບໍ່. ບໍ່ໄດ້ແມ່ນບໍ່? ບໍ່ ກອງມີ. ອໍ ນ້ອງກອງມີ. ພໍດິນບໍ່? ແມ່ນ. ກອງມີ. ໂອ້ ມື້ອື່ນ. ຈົ່ງລານັ້ນໃຫ້ເຂົາຖາງສວນກ້ວຍ. ໃຫ້ຖາງສວນກ້ວຍ. ໂດຍ. ມື້ອື່ນນະ. ໂດຍ. ຈ້າງເພິ່ນເທົ່າໃດນະ? ຈັກມັນຍັງບໍ່ທັນເວົ້າ. ຍັງບໍ່ທັນເວົ້າ. ໂດຍ. ຫາກແຕ່ວ່າມື້ອື່ນນີ້ໄປແມ່ນບໍ່? ເອີ. ໄປຊ່ວງເຊົ້າໆບໍ່? ໂດຍ ຄັນຖືກເວົ້າລະໄປແຕ່ເຊົ້າ. ຍັງບໍ່ທັນຖາມເຂົາ. ບໍ່? ຈ້າງກະທຸກເທື່ອເພິ່ນຈ້າງເດ້ຊະ. ໂດຍ. ທຸກເທື່ອເພິ່ນຈ້າງນີ້ມື້ລະເທົ່າໃດ? ແບບວ່າຄົນອື່ນຈ້າງທົ່ວໄປຈັ່ງຊີ້ນະ ມື້ເທົ່າໃດ? ອັນນີ້ເໝົາໝົດ ຖາງໝົດສວນ ໝົດສວນເລີຍເດ້. ແບບເໝົາເບິດສວນ. ໂດຍ. ສົມມຸດວ່າ 2 ລ້ານກໍແມ່ນຢູ່ໃນຫັ້ນ. ໂອ້ ຄັນກວ້າງກໍ 2 ລ້ານນີ້ ໜ້ອຍດຽວ. ບໍ່ກວ້າງບໍ່? ບໍ່. ປະມານເທົ່າໃດ? ໂອ້ຍ ນັ້ນ 3 ເດືອນເມື່ອຍ ໄດ້ຊ່ຳ 200. ຖ້າສົມມຸດວ່າຈ້າງນີ້ເບິດບໍ່ນີ້ ລ້ານໜຶ່ງ? ໄດ້ກໍຊ່ຳລ້ານໜຶ່ງ. ໂອ້ ຄ່ານ້ຳມັນຫັ້ນ. ຄ່ານ້ຳມັນ ຄ່າກິນນ້ຳກິນໃນ. ເນາະ ເອັດ ຍາດກັນລະບາດນີ້ທັງນີ້. ແມ່ກໍຕົກຕົ້ນເຈັບ. ເປັນຫຍັງນະ? ຖາງໄຮ່ກໍເປັນເດືອນແລ້ວ ຍັງຖາງສວນກ້ວຍ. ຖາງໄຮ່ນະ ຖາງແລ້ວ ຖາງໄຮ່ນັ້ນເປັນເດືອນແລ້ວ. ໂດຍ. ແລ້ວຖາງໄຮ່ນະ ມາຖາງປ່າກ້ວຍບາດນີ້. ໂດຍ. ມາຖາງກ້ວຍອີກ. ໂດຍ. ນັ້ນແຫຼະ ເຮັດຫຼາຍທາງໂພດເຮີ້ຍ. ເຮັດເດີ ຢາກໄດ້ ຢາກໄດ້ ກິນເກືອກິນແປ້ງນົວ. ບໍ່ຫາກໍບໍ່ມີກິນເນາະ. ໂດຍ. ຄັນບໍ່ໄດ້ເຮັດກໍບໍ່ໄດ້ກິນຫຍັງເລີຍ. ຈຳເປັນຕ້ອງເຮັດ. ໂດຍ. ຄືກັນ ພາສາລາວ ໄດ້ເນາະ. ແມ່ຕ້ອງເປັນ. ເວົ້າແອ່ນລົມໄປລົມມານີ້ກໍ ເວົ້າຫຼາຍກໍບໍ່ຮູ້. ແອ່ນລົມໄປ ຮະ? ເອີຍ ຄົນບ້ານນອກ. ຄົນບ້ານນອກ. ໂດຍ. ນອກຢູ່ນອກ ນອກຢູ່ໃສ? ກໍເປັນ ຢູ່ບ້ານໃດຄືຈຶ່ງວ່າຢູ່ນອກແທ້? ບ້ານຕານາງ. ບ້ານຕານາງ. ໂດຍ. ໂອ້ ເຄີຍເຂົ້າຢູ່ໄດ໋ບ້ານຕານາງນະ. ເຊື່ອສະໝິງກໍນ້ອງ ແມ່ລາວກໍເນາະ ຢູ່ບ້ານຕານາງ ສະໝິງ. ນ້ອງຊາຍບໍ່? ໂດຍ ນ້ອງຊາຍ. ໂອ້ ບ້ານຕານາງຢູ່ໃນພຸ້ນເນາະ. ເຂົ້າໄປພຸ້ນແຫຼະ. ເຂົ້າໄປພຸ້ນ ໃນພຸ້ນແຫຼະ. ເຄີຍເຂົ້າຢູ່ ບໍ່ຕູນເຄີຍເຂົ້າໄປຢູ່ ນີ້ນະ ກໍຖືວ່າ ນ້ອງຊາຍມັນ. ໜ້າຄ້າຍໆກັນເນາະ. ວ່າຢູ່ວ່າຊິຖາມຢູ່ ຢ້ານວ່າມັນບໍ່ແມ່ນຫັ້ນນະ. ຄ້າຍກັນຢູ່. ໂອ້ ເປັນນ້ອງຊາຍ. ໂດຍ. ເຈົ້າເປັນເອື້ອຍ. ໂດຍ. ເນາະ ທີແລກກໍຢ້ານແຫຼະເນາະ ຢ້ານວ່າເວົ້າລາວບໍ່ເປັນບໍ່ ເວົ້ານຳເຮົານະ. ແມ່ນຄືກັນ. ກໍລົມຊີ້ແຫຼະ. ເວົ້າຫຼາຍແນວກໍບໍ່ຮູ້. ເວົ້າຫຼາຍແນວ. ຮູ້ ແມ່ຕູ້ມາ ແມ່ຕູ້ບໍ່ຢາກເວົ້າ. ບໍ່ຮູ້. ເຮົາຍອມບໍ່ຮູ້ ຮູ້ໜ້ອຍດຽວ. ບັດເຂົາເວົ້າກໍຮູ້ ບໍ່ຢາກຕອບເຂົາກໍບໍ່ເປັນເລີຍ. ບາງເທື່ອຟັງອອກຢູ່ເນາະ ຫາກແຕ່ວ່າຢາກຕອບເຮົານີ້ພັດ ຢ້ານຕອບບໍ່ຖືກບໍ່? ເວົ້າບໍ່ຖືກ. ເອີ ຢ້ານເວົ້າບໍ່ຖືກ. ບັດລູກສາວຄືວ່າເວົ້າເກັ່ງແທ້ລູກສາວ. ເວົ້າແລ້ວເນາະ ນ້ອງເພິ່ນຍຸກໃໝ່ເນາະ. ເຄີຍໄປຮັບຈ້າງເຂົາ. ເຄີຍຮັບຈ້າງ. ໂດຍ. ກໍໄດ້ຮູ້ແນ່ເນາະ. ນັ້ນນະອາຈານ. ເອົາ ດີແລ້ວ ມີແຕ່ທັງນ້ອງຫຼອກແຄກັບອັນແມ່ນີ້ແຫຼະ ພີ່ນ້ອງເອີຍ ສູ້ແຕ່ລະປີກໍໄດ້ເນາະ. ທາງນ້ອງເພິ່ນກໍວ່າ ໂອ້ຍ ຢາກເບິ່ງແມ່ ຢາກດູແລແມ່ວ່າຊັ້ນ. ຄວາມໃຝ່ຝັນນັ້ນຢາກມີຮ້ານຄ້າເປັນຂອງເຈົ້າຂອງວ່າຊັ້ນ ເພື່ອໃຫ້ແມ່ເຝົ້າຮ້ານ ຈະໄດ້ສຳບາຍໃນຕອນເຖົ້າວ່າຊັ້ນ. ທາງນ້ອງເພິ່ນ ແຕ່ບໍ່ຮູ້ວ່າຈະໄດ້ຫຼືບໍ່ ພີ່ນ້ອງເອີຍ. ອັນນີ້ກໍຄືຄວາມຝັນຂອງນ້ອງເພິ່ນ. ຫຼາຍຜູ້ຫຼາຍຄົນກໍ ໂອ້ຍ ເຫັນດີນຳ ເຫັນດີຊົມເຊີຍໃນຄວາມຄິດຂອງນ້ອງທີ່ມີຄວາມຄິດແບບຊັ້ນນະ ພີ່ນ້ອງເອີຍເນາະ. ຖືວ່າເປັນການດີ. ແມ່ຕູ້ຂາຍເຄື່ອງເປັນຢູ່ບໍ່? ຈົດໄວ້ເນາະ. ຢາກໄດ້ຢູ່ຮ້ານຄ້າຂາຍເຄື່ອງ. ເອົາ ຮ້ານຄ້າຂາຍເຄື່ອງຂະຕົ້ມຂະໜົມນີ້ເດ້. ເອີ ໄດ້ຢູ່. ເອີ ໄດ້ຢູ່ບໍ່? ໄດ້. ເຈົ້າຊິຖອນເງິນໃຫ້ເພິ່ນເປັນຢູ່ບໍ່? ຖອນເງິນ 10 20 ຮູ້ຢູ່. ເອີ ເປັນລ້ານເປັນໝື່ນຮູ້. ໂອ້ຍ ມັນບໍ່ຮອດປານນັ້ນດອກ. ຖ້າວ່າ 20 30 ນີ້ກໍຖອນເປັນຢູ່ເນາະ. ໂດຍ. ຖ້າວ່າເປັນລ້ານເປັນແສນເປັນນັ້ນໄປນີ້ ບໍ່ຈັກບໍ່? ບໍ່ຈັກເອີຍລູກເອີຍ. ເອີ ດຽວລູກສາວຊິສອນດອກເນາະ. ໂດຍ. ລູກສາວວ່າຢາກໄດ້ຮ້ານຄ້າວ່າຊັ້ນ ຢາກໄດ້ຂາຍເຄື່ອງຂາຍຂອງໄວ້ໃຫ້ແມ່ນັ່ງເຝົ້າຍາມເຖົ້າວ່າຊັ້ນ ຢາກໃຫ້ແມ່ສຳບາຍວ່າຊັ້ນ. ແມ່ທຸກອີ່ຫຼີ. ກໍເລີຍຢາກໃຫ້ ລູກແຕ່ນ້ອຍສາມຄົນ. ເອີ ເອົາ ໂອ້ ຂາຍແລ້ວ ຂາຍກ້ວຍຂາຍຫຍັງຫັ້ນ ແຕ່ກີ້ບໍ່ໄດ້ຂາຍຫຍັງ. ກີ້ບໍ່ໄດ້ຂາຍບໍ່? ບໍ່ ຂາຍແຕ່ໜໍ່ໄມ້ ໜໍ່ໄມ້ຂາຍແຮງລູກເອີຍ. ເອີ ເຂົາບໍ່ໄດ້ຊື້ເດ້. ໂດຍ ມີແຕ່ໜໍ່ໄມ້ ໜໍ່ໄມ້ເນາະ. ໂດຍ. ບັດນີ້ພໍໄດ້ກ້ວຍມາຂາຍນຳແດ່. ຄືດຽວນີ້ ໂອ້ ຂາຍນະ ກ້ວຍບໍ່ໄດ້ຫຼາຍ ຄືເຄືອໜຶ່ງສອງເຄືອສ່ຳນັ້ນ. ມັນແກ່ນຳບໍ່ທັນບໍ? ໂດຍ. ຍັງອ່ອນຢູ່ຕິ? ຍັງອ່ອນ ເຂົາບໍ່ໄດ້ຊື້. ຢາກ ມັນກໍເປັນນົວກິນ. ພໍໄດ້ຊື້ເກືອ ພິກ ແປ້ງນົວ. ບໍ່ຕິແຫຼະເນາະ. ເອີ ເບິ່ງເດີ ຂ້າມທາງນັ້ນ ຊິເມືອແລ້ວບໍ່? ຮະ ຊິເມືອແລ້ວ? ລູກໄປຢ້ຽມຢາມຕະຫຼອດ ແມ່ກໍດີໃຈ. ໂອ້ຍ ເຮົາກໍຫາກໍຂຶ້ນມານີ້ແຫຼະ ຫາກໍຂຶ້ນມາ ມາແຕ່ບ້ານ ພໍດີເມືອວັນເກີດນ້ອງຕີໜຶ່ງ ລູກຊາຍເຮົານີ້ແຫຼະ. ເອີ ອັນໃດ? ພໍ່ນ້ອງໄຊ. ຮະ? ພໍ່ນ້ອງໄຊມາ. ພໍ່ນ້ອງໄຊ? ໂດຍ. ພໍ່ນ້ອງໄຊໃສ? ຈັກ ຂ້ອຍບໍ່ເຫັນ. ພໍ່ນ້ອງໄຊມາຫຼິ້ນນຳບໍ່? ຈັກມັນມາ ຈັກມັນໄດ້ມາ. ພີ້ລົດມືດເນາະ. ເອີ ແລ້ວອີກຫຼອດໜຶ່ງເປີດໃຕ້ ເປີດມັນບໍ່ພໍຊິຮຸ່ງນະ ພີ່ນ້ອງເອີຍ ຢູ່ແຈນະ. ໄປບໍ່ໄດ້ແຈ້ງຊ່ຳໃດ. ເອີ ບັດທາງທາງນີ້ບໍ່ເຫັນຮຸ່ງເດ້ ທາງ ຈະໄດ້ອີກຫຼອດໜຶ່ງເນາະ ພໍໄດ້ມາໃສ່ຊ່ອງຕິດໃສ່ເສົາໂຕນີ້ ສ່ອງເຂົ້າໄປໃນພຸ້ນ ກໍແຕ່ຊິຮຸ່ງ ຮຸ່ງເບິດເນາະ. ຝົນຕົກປຽກໝົດ. ມັນສາດບໍ່? ໂອ້ ໂດຍ. ເອີ ຕິແລ້ວ ປຽກໝົດ ຄັນລົມມາແຮງມັນພັດ. ປຽກໝົດ ຂ້າງໆມັນນີ້ຕິ. ຮຽບຮ້ອຍແລ້ວເດ້ເນາະ. ເອົາ ໂອເຄຊັ້ນເນາະ. ທາງລູກສາວນີ້ບໍ່ຮູ້ວ່າຊິມາຈັກໂມງ ໄປສາກແບັດໂທລະສັບຊັ້ນບໍ່? ຍັງບໍ່ໄດ້ເຕັມ. ຖ້າໃຫ້ມັນເຕັມກ່ອນ. ໂດຍ. ແລ້ວຈັ່ງຊິມາເນາະ. ນ້ອງແດງນີ້ໂດຍ. ເອີ ຍາກບໍ່ມີໃຜ. ເອີ ມັນລຳບາກຕົງນີ້ເນາະ. ເອີ ໂອ້ຍ ຊິວ່າໄດ້ໃດພີ່ນ້ອງເອີຍ. ເອົາ ໂອເຄຊັ້ນໄປ ມີແຕ່ວ່າເຮົາຊິກັບກ່ອນເດີບັດນີ້ເດີ. ໂດຍ. ຢູ່ດີມີແຮງເດີ. ໂດຍ. ມື້ໜ້າພຸ້ນແຫຼະມາຢ້ຽມຢາມເດີ. ໂດຍ. ໂອເຄ ພີ່ນ້ອງເອີຍ ໄປເນາະ. ເອົາ ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍລ່ຳລາກ່ອນ ຈົບຄລິບ ປິດຄລິບລົງພຽງສ່ຳນີ້ກ່ອນເດີພີ່ນ້ອງເດີເນາະ. ພໍດີທາງນ້ອງເພິ່ນບໍ່ຢູ່ພີ່ນ້ອງເອີຍ ທາງບ່າວຕູນວ່າຊິເຂົ້າມາໂອ້ລົມ ນຳເນາະ ແຕ່ນ້ອງເພິ່ນບໍ່ຢູ່ຊ້ຳ. ເອົາ ບໍ່ເປັນຫຍັງພີ່ນ້ອງເອີຍ ພໍດີໂອ້ລົມທາງຕູ້ແມ່ລາວ ຖືວ່າໄດ້ສຳພາດລາວເປັນຄັ້ງແລກກໍວ່າໄດ້ເດ້ພີ່ນ້ອງ. ພໍໄດ້ເວົ້າຫຼາຍຄຳຢູ່ລາວກໍໄດ້ເນາະ. ບາງເທື່ອບໍ່ຄ່ອຍຮູ້ວ່າຈັ່ງຊີ້ນະພີ່ນ້ອງ ລາວກໍໄດ້ ໂອ້ຍ ຊິວ່າຈັ່ງໃດ. ເອົາ ໄປ ຂອບບຸນຂອບຄຸນຫຼາຍໆ ລ່ຳລາແຫຼະພີ່ນ້ອງເອີຍ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ຂໍຕູນໄປແລ້ວ. ໂອ້ ລົດ ເອີບ ກັບບໍ່ອາຈານ? ກັບບໍ່? ຍັງຢູ່ບໍ່? ໄປຕາມບໍ່? ໂອເຄ ໂອເຄ ໄປພີ່ນ້ອງເອີຍ.